ບ່າວຈ້ອຍຕອນໄປລົມກັບເມຍນະຈັກເດືອນ? 5 ເດືອນ. ນະ ເຫັນບໍ່? ແຕ່ເຈົ້າຍັງ 2 ປີຍັງຮູ້ໃຈກັນແລ້ວ. ບໍ່ ຄັນ 5 ເດືອນກໍຍັງຮູ້ໃຈແລ້ວ. ອ້າຍບໍ່ໄດ້ນັ້ນໃຊ້ເວລາດົນເດ້ ຖ້າມັກແລ້ວມັນ ຈັດເລີຍແມ່ນບໍ່? ຄົບກັນເລີຍ ເອົາກັນເລີຍນະ. ເອົາເລີຍ ເພາະວ່າເຮັດໃດເຮົາກໍມັກຢູ່ແລ້ວຜູ້ນີ້ ເຮົາຊິໄປປ່ຽນໃຈເຮັດຫຍັງຫັ້ນນະ. ເອີ ກໍລາວຄົນທີ່ທະຫານເນາະ ເຮົາກໍໄປເຮັດວຽກ ມັນກໍ ລາວແບບວ່າຕ່າງຄົນຕ່າງມີພາລະ ກໍເລີຍຄົບກັນເນາະ ເພາະວ່າແຟນເພິ່ນກໍເປັນທະຫານ. ແມ່ນໆ ອັນນີ້ເຮົາ ໜ້າທີ່ເນາະ ໜ້າທີ່ ໜ້າທີ່ ເຮົາກໍເຫັນກັນໂລດນະ ຢູ່ໃນບ້ານ. ສະບາຍດີທ່ານຜູ້ຊົມ ພົບພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ ຍັງຢູ່ໃນບ້ານໝາກເຟືອງເນາະ ເມືອງນາກາຍ ແຂວງຄຳມ່ວນທ່ານຜູ້ຊົມ. ຊາວບ້ານບ້ານໝາກເຟືອງ ທາງໜ້າເປັນເຮືອນນ້ອງລິນດາ ສຸລິນດາທ່ານຜູ້ຊົມ. ອັນນີ້ຊາວບ້ານເພິ່ນກຳລັງເຮັດເຮືອນກໍ່ທ່ານຜູ້ຊົມ. ບ້ານນີ້ບໍ່ມີໄຟຟ້າເດ້ ແລ້ວກະພວກເສົາພວກຫຍັງນີ້ເພິ່ນກະນັ້ນໝົດທ່ານຜູ້ຊົມ ມາຫຼໍ່ເອົາເອງໝົດ. ແຕ່ເສຍດາຍຢ່າງດຽວທ່ານຜູ້ຊົມ ລາວຫຼໍ່ເອົາເອງ ລາວເຮັດເອົາເອງ ລາວໃສ່ເຫຼັກນ້ອຍໂພດ ໜ້າຈະໃສ່ເຫຼັກໃຫຍ່ເນາະ. ບລັອກນີ້ກໍເຮັດເອົາເອງ ມີແຕ່ຊື້ປູນ ຫີນຊາຍຫຍັງເອົາຢູ່ໃນແມ່ນ້ຳໝົດ ນ້ຳເຊໝົດ. ນີ້ເພິ່ນກຳລັງປັບໜ້າດິນ ຄານຄໍດິນເນາະ ຄານແອວທ່ານຜູ້ຊົມ. ເຮັດເອງໝົດເລີຍບໍ່? ເສົານີ້ກໍເຮັດເອງ. ໂດຍ ໂອ້ ບລັອກນີ້ກໍເຮັດເອງ. ຄືບໍ່ໃສ່ເຫຼັກໃຫຍ່ໆແດ່ ເສົາໂຕນັ້ນ ຄືເສົາໂຕນັ້ນກໍ ມັນບໍ່ມີເຫຼັກໃຫຍ່. ໂອ້ ບໍ່ມີງົບໃນການຊື້ເຫຼັກໃຫຍ່ເນາະ. ມັນມີງົບໃຊ່ລະ ເອົາເຫຼັກ 10 ໃສ່ນະ ໂອ້ ພໍດີສົມບູນຄັກ. ອໍ ຫີນຊາຍນີ້ໄປຕັກເອົາຢູ່ນ້ຳເທີນເລີຍ. ໂດຍ ໂອ້ ຂົນໃສ່ລົດໄຖຂຶ້ນມາເນາະ. ເຮັດເອງ ມີແຕ່ເຮັດເອງ. ອັນນີ້ຈັກແມັດຄູນຈັກແມັດ? 8 ຄູນ 6. 8 ຄູນ 6 ເນາະ. ຂອບໃຈ ຂອບໃຈ. ດິນກໍຂຸດເອົາຢູ່ນີ້ເລີຍເນາະ. ທ່ານຜູ້ຊົມ ຊາວບ້ານບ້ານໝາກເຟືອງເນາະ ກະຖ່າຍທຳລົງສອງຊ່ອງເນາະ ແນວວິຖີແມ່ນຊ່ອງບ່າວຈ້ອຍພາທ່ຽວ ແລ້ວກະລົງຊ່ອງຈ້ອຍຊົນນະບົດລາວພ້ອມທ່ານຜູ້ຊົມ. ເອົາເຂີຍມາຊ່ອຍໜ່ອຍໄດ ປ້າ ເຮັດຫຍັງເດ້ເທິງເຮືອນເນາະ? ໜຶ້ງເຂົ້າ ແຕ່ວ່າໄຟບໍ່ລຸກເລີຍແຫຼະ. ເອົາແລະ ໄຟບໍ່ລຸກລະ. ບໍ່ມີ ບອກອັນນ່າ ວ່າທີ່ສາມີເພິ່ນມາເຕີມເຊື້ອໄຟໃຫ້ດູ. ເອີ ເອົານ້ຳມັນມາຫວດ ຢູ່ກັບບ່າວຕຽງຄຳນະທ່ານຜູ້ຊົມ. ສະບາຍດີ ສະບາຍດີເຈົ້າ. ເອົາລະ ຄືໄດ້ຟືນປຽກບໍ່ຄື? ໜ້າຈະປຽກເນາະ ເບິ່ງລະ ເປົ່າດູ. ສະບາຍດີນ້ອງ ສະບາຍດີ ຍົກມືສະບາຍດີແດ່. ສະບາຍດີ. ຊື່ໃດເກາະ? ຊື່ຫຼ້ານ້ອຍ. ຫຼ້ານ້ອຍ ໂອ້. ໂດຍ ເຮືອນເຈົ້າບໍ່ນີ້? ໂດຍ. ຫຼັງນີ້ເຮືອນລາວ. ໂອ້ ດຽວມື້ແລງລາວ ສະແດງວ່າເຈົ້າກໍຢູ່ເປັນຄົນບ້ານໝາກເຟືອງນີ້ເນາະ. ໂດຍ. ມື້ແລງ ແຟນເດຊະ ແຟນຄົນບ້ານໃດ? ແຟນເປັນຄົນບ້ານດຽວ. ມື້ແລງນີ້ນະ ເພິ່ນກໍຊິເອົາສະນອນມາປູຢູ່ຈຸດນີ້ ກໍຊິນອນຢູ່ຈຸດນີ້ເນາະ. ນອນຢູ່ເຮືອນຄົວນີ້ເລີຍເດ້. ຈິງ ບໍ່ມີຜ້າຫົ່ມກໍອາໄສເອົາອຸ່ນອາຍຫຼັກ. ເອີຍ ໂອ້ ນີ້ຫວດລາວຄັກອີ່ຫຼີທ່ານຜູ້ຊົມນະ. ຫວດເຈາະ ຫວດເຈາະເອົາ. ຍັງມີຢູ່ບໍ່ຫວດແບບຊີ້ລະ? ຢູ່ບ້ານເຮົາມີຂາຍບໍ່? ມີຢູ່. ມີຂາຍບໍ່ ຫຼືວ່າເຈາະໃສ່ຊື່ໆ? ບາງຄົນເຂົາຊິເຮັດຂາຍ. ເປັນຕາຢາກໄດ້ຢູ່ໃດ໋. ຊາວບ້ານໝາກເຟືອງນີ້ກໍຫຼາຍຄົນງາມເນາະ. ງາມ ແຕ່ວ່າຄົນງາມຫາເສັດເບິດແລ້ວ. ເອົາແລ້ວ ເຂົາເອົາຜົວເບິດແລ້ວ. ຍັງຢູ່ບໍ່? ຍັງເປັນສາວຢູ່ ກຳລັງຄົບຫາກັນເນາະ. ແມ່ນ ຍັງບໍ່ໄດ້ຮ້ອງຂໍເດ້ ກຳລັງຄົບຫາວ່າຊັ້ນຊະ. ຂໍແລ້ວຍັງບໍ່ໄດ້ແຕ່ງ. ໂອ້ ຂໍແລ້ວ ຂໍແລ້ວເນາະ. ນັດມື້ແຕ່ງ ຍັງບໍ່ຮູ້ ຍັງບໍ່ຮູ້ເນາະ. ບໍ່ດົນ ບໍ່ດົນ. ດຽວອ້າຍແນະນຳຈັ່ງຊີ້ ບໍ່ຕ້ອງຮຽກອີ່ຫຍັງຫຼາຍດອກ. ເອົາໝູມາເຮັດຮີດພໍລະ ແນວໃດເຮົາກໍຊິໃຊ້ຊີວິດຄູ່ນຳກັນລະ. ເຫັນລາວຢູ່ແຕ່ເຮືອພຸ້ນເດ້ທ່ານຜູ້ຊົມເນາະ. ເຮົາເປັນຜູ້ຊາຍເຮົາກໍແນະນຳໜຶ່ງ ເຂົ້າທາງ. ຄ່າດອງແພງບໍ່ລະ? ບໍ່ແພງ. ພໍ່ແມ່ເວົ້າຄ່າດອງຈັກລ້ານ? 50 ລ້ານ. ບໍ່ 5-6 ລ້ານ. 5-6 ລ້ານ ຄ່າດອງ 5-6 ລ້ານ. ໂອ້ ຄືໂຊກດີແທ້. ປ້າ ເພິ່ນຄືໂຊກດີແທ້ ບ່າວຈ້ອຍ. ໄດ້ 5-6 ລ້ານ ມາໄດ້ເມຍງາມອີກ. ເອີ ໂອ້ ຕາຍແລ້ວ ລາວໂຊກດີອີ່ຫຼີເນາະ. ມີໝູນຳບໍ່? ຮີດໃຫ້ເຈົ້າທາງນີ້. ມີ. ໝູຈັກໂຕ? ໝູໜຶ່ງ ຄວາຍໜຶ່ງ. ໝູໜຶ່ງຄວາຍ ໂອ້ ໜັກນຳຄວາຍ. ຄ່າດອງ 5 ລ້ານ ແຕ່ຄວາຍນີ້ມັນໂຕລະ 20 ພຸ້ນເດ້ເນາະ. ໂອ້ 5-6 ໝື່ນເດ້ຈານ. ຫຶ? 50,000 ບາດເດ້ ຢ່າງຂີ້ຫຼ້າຍກໍ ປາດໂທ້ ຄັນຄວາຍອັນສີອັນພີໆແດ່ເນາະ. ມີເບຍນຳບໍ່? ມີເບຍນຳ. ເບຍຈັກ ເບຍປະມານ 13 ແລ້ວ. 13 ພໍລ້ຽງແຂກ. ໃກ້ແລ້ວບໍ່? ໃກ້ຊິຮອດມື້ແລ້ວບໍ່? ຍັງບໍ່ຮູ້ ຍັງບໍ່ຮູ້ເນາະ ແຕ່ວ່າເວົ້າແຕ່ອັນນັ້ນກ່ອນ. 10 20 ນີ້ເຈົ້າຄິດເບິ່ງ 30 ວ່າຢູ່ນີ້ມັນລ່າງເທົ່າໃດ? ແກັດເທົ່າໃດ? 400,000 ບໍ່? ແມ່ນ. ອອກໄປຊື້ຢູ່ເມືອງພຸ້ນແຫຼະເນາະ ເບຍກໍເນາະ. ໄລ່ມານີ້ລົດ 4 ຫາ 5 ແສນ ຄ່າຈ້າງອີກເນາະ. ຄ່າຈ້າງເຮືອ ຄ່າຂົນສົ່ງ. ໂອ້ ສົມມຸດລັງໜຶ່ງ 500,000 20 ລັງກໍ 10 ລ້ານເດີ. ຄວາຍອີກ 50,000 ຫ້າຫົກ 30 ເປັນເທົ່າໃດລະ? ເກືອບ 40 ລ້ານ 45 ມີຄຳບໍ່? ບໍ່ມີ. ໂອ້ ຄຳບໍ່ເອົາ ເອົາແຕ່ເງິນ. ໝູເນາະ ໝູນີ້ໂຕໃຫຍ່ສ່ຳໃດ? ກໍປະມານ 4-50 ໂລ. ປາດໂທ້ ໝູກໍໂຕເປັນລ້ານແລ້ວ ລວມເບັດເສັດກໍຕົກຢູ່ 50-60 ລ້ານໄປ ແລ້ວງານ. ແມ່ນໆ ໂອ້ຍ ມັນກໍພໍເອົາດອກ ປະມານ 100,000 ບາດ ແລ້ວງານເບິດເລີຍ ໄດ້ເບັດເສັດເນາະ. ຄົບກັນດົນບໍ່? ຫາກໍ 2 ປີ. ຫາກໍ 2 ປີເດ້. ບໍ່ຈ້ອຍຕອນໄປລົມກັບເມຍນະຈັກເດືອນ? 5 ເດືອນ. ນະ ເຫັນບໍ່? ແຕ່ເຈົ້າຍັງ 2 ປີຍັງຮູ້ໃຈກັນແລ້ວ. ບໍ່ ຄັນ 5 ເດືອນກໍຍັງຮູ້ໃຈແລ້ວ. ອ້າຍບໍ່ໄດ້ນັ້ນ ໃຊ້ເວລາດົນເດ້ ຖ້າມັກແລ້ວມັນ ຈັດເລີຍແມ່ນບໍ່? ຄົບກັນເລີຍ ເອົາກັນເລີຍຫັ້ນນະ. ເອົາເລີຍ ເພາະວ່າເຮັດໃຫ້ເຮົາກໍມັກຢູ່ແລ້ວຜູ້ນີ້ ເຮົາຊິໄປປ່ຽນໃຈເຮັດຫຍັງຫັ້ນນະ. ກໍລາວຄົນທີ່ເປັນທະຫານເນາະ ເຮົາກໍໄປເຮັດວຽກ ມັນກໍ ແລ້ວແບບວ່າຕ່າງຄົນຕ່າງມີພາລະ ກໍເລີຍຄົບກັນເນາະ ເພາະວ່າແຟນເພິ່ນກໍເປັນທະຫານ. ແມ່ນໆ ອັນນີ້ເຮົາ ໜ້າທີ່ເນາະ ໜ້າທີ່ ເຮົາກໍເຫັນກັນໂລດນະ ຢູ່ໃນບ້ານເຫັນກັນໂລດ ກໍມັກກັນແລ້ວກໍ ແຕ່ກ່ອນບໍ່ແມ່ນເປັນໝູ່ກັນຊັ້ນບໍ? ແມ່ນ. ນະ ບໍ່ຕ້ອງໄປຈີບບ່ອນໄກບ້ານ. ເພິ່ນປະຈຳການຢູ່ໃສ? ຢູ່ແຂວງເຮົານີ້ບໍ່? ແຂວງຄຳມ່ວນບໍ່ ຫຼືແຂວງອື່ນ? ແຂວງຄຳມ່ວນ. ປະຈຳການຢູ່ໃສລະ? ທ່າແຂກພຸ້ນບໍ? ທ່າແຂກ. ໂອ້ ທ່າແຂກມາພີ້ບໍ່ແມ່ນທຳມະດາ ແຕ່ກ່ອນບໍ່ມີສັນຍານອີກເດ້ ອາວ. ໂອ້ ສະແດງວ່າ ແມ່ນບໍ່? ຊ່ວງປີກ່ອນນີ້ເນາະ 2 ປີກ່ອນນີ້ມັນບໍ່ມີສັນຍານນີ້ ຫາກໍມີປີນີ້ແຫຼະ. ຕິດຕໍ່ກັນໄດ້ໃສ ຊ່ວງບໍ່ມີສັນຍານນີ້? ອົດເອົາ ບໍ່ໄດ້ ແຕ່ຢູ່ບ້ານ. ຂຽນຈົດໝາຍບໍ່? ຫາບ່ອນໂທເລີຍເນາະ. ຄືເປັນບ່ອນໂທ ເວລາໂທທາງເບີ. ຍ່າງດົນບໍ່ໄປໂທຫາຜູ້ບ່າວຕະກີ້? ບໍ່ ປະມານ 4-5 ນາທີຮອດ. ອໍ ຢູ່ນີ້ບໍ? ຢູ່ໂນນໂຕນີ້? ແມ່ນ. ມັນມີໂນນຈຸດໜຶ່ງ. ແຕ່ກ່ອນມັນຊິມີຈຸດດຽວ ເພິ່ນຈະ ອັນນ່າ ເຮັດເອົາໄມ້ແປ້ນໄປຕອກເສົາໄວ້. ຕອກເສົາເອົາໄມ້ແປ້ນໄວ້ແລ້ວຫ້າມເຄື່ອນນະ ວ່າຊັ້ນຊະ. ຫ້າມເຄື່ອນຍ້າຍ ມືຖືຕ້ອງວາງໄວ້ຫັ້ນ. ກໍຫຼາຍບ້ານ ແຕ່ວ່າຍຸກນີ້ສະບາຍແລ້ວເນາະ. ມີສັນຍານແລ້ວ ມີສັນຍານແລ້ວ. ໂອ້ ກໍດີເດ້ເນາະ ນີ້ແຫຼະ ເຂດມີສັນຍານນີ້ ຖືວ່າເຮັດໃຫ້ຄົນເຮົາກະຜູກພັນກັນຫຼາຍຂຶ້ນ. ແມ່ນໆ ສະບາຍໃນການຕິດຕໍ່ຫາກັນ. ບາງຄົນກໍຄຽດກັນຫຼາຍຂຶ້ນ ໂອ້ ໄດ້ລົມກັນດຸ. ຄັນເຮົາຢູ່ໄກ ເຮົາກໍຊິມາງານແຕ່ງເພິ່ນຢູ່ດອກ ແຕ່ເຮົາຢູ່ໄກຫັ້ນນະ ຢູ່ຄົນລະແຂວງຢູ່ ເຮົາກໍ ປານນີ້ ລອງມາເບິ່ງເນາະ ງານດອງ ປີນີ້ປີໜ້າບໍ່ຮູ້ແຫຼະ ບໍ່ ແຕ່ຍັງແຕ່ບໍ່ຮູ້ ເພິ່ນຄ່າດອງມັນຍັງເວົ້າແລ້ວແລ້ວ ແຕ່ຍັງບໍ່ຮູ້ແຕ່ມື້ປານນີ້ເນາະ ຍັງຫາມື້ຫາຍາມບໍ່ໄດ້ ຄືຫາຍາກແທ້ເນາະ. ເນາະ ຫຼືວ່າຖ້າເພິ່ນຖອກຄ່າດອງກ່ອນບໍ່? ບໍ່ຮູ້ແຫຼະ. ຄັນວ່າຖ້າເພິ່ນຖອກຄ່າດອງກ່ອນນີ້ ພວກເຮົາເກັບເງິນກັນໃຊ້ ຊິແມ່ນຫຍັງ ຢາກໃຫ້ເພິ່ນແຕ່ງໄວໆ. ອາໄສວ່າຖ້າເພິ່ນໄດ້ລູກສາວ ເຮົາກໍຈອງເປັນນາງເອກຕໍ່ເລີຍນະ. ແນ່ນອນ. ເຊັນສັນຍາກັນເລີຍ. ໄປມາມື້ໜ້າເຮົາກໍໄດ້ແວ່ຖ່າຍອີກ. ນ້ອງຫຼ້ານ້ອຍ ບໍ່ແລ້ວນີ້ເຮົາກໍມາອັບເດດອີກ ມື້ໜ້າມື້ໃນນີ້ເພິ່ນສ້າງຄອບຄົວແລ້ວ ຫຼືວ່າໄດ້ໄປຕໍ່ບໍ່ ຫຼືວ່າໄດ້ຢຸດເນາະ ຫຼືວ່າແຕ່ງມື້ໃດ ໄດ້ລູກໄດ້ເຕົ້າແລ້ວບໍ່ ມາສຸດໜ້າເຮົາກໍມາແວ່ເຮືອນນ້ອງຫຼ້ານ້ອຍ. ຢູ່ນີ້ມີ ອັນນີ້ຂໍອະນຸຍາດຖາມເດີ ຢູ່ນີ້ມີບໍ່ທີ່ວ່າຄົນທີ່ ສົມມຸດວ່າແບບໝັ້ນໝາຍກັນໄປ ຂໍກັນໄປ ແລ້ວກໍຢູ່ກັນໄປກ່ອນ ແລ້ວມີລູກ ບັດແລ້ວຈັ່ງແຕ່ງ ມີບໍ່? ມີ ມີຢູ່ເນາະ. ຢູ່ກ່ອນຈັ່ງຄ່ອຍແຕ່ງໄດ້ບໍ່? ແຕ່ໄດ້ເຮັດຮີດແມ່ນບໍ່? ແມ່ນ ຕ້ອງເຮັດ ໃຜກໍຄືກັນ ເຮັດຮີດຜີກ່ອນ. ແຕ່ວ່າບໍ່ມີເງິນກໍພັກສູ້ໄດ້ເນາະ. ຄັນສູ້ທາງນີ້ບໍ່ທັນໄດ້ຈ່າຍເງິນເລີຍເນາະ. ແມ່ນ. ມີແຕ່ໃຫ້ພໍ່ແມ່ມາ ມາຄອບກ່ອນ ມາຄອບ ມາຄອບແລ້ວໄດ້ຂ້າໝູບໍ່ຕອນນັ້ນ? ບໍ່ໄດ້ຂ້າ ມີແຕ່ໄກ່ ມີແຕ່ໄກ່. ໄກ່ໂຕດຽວ. ໄກ່ໂຕດຽວເຮັດຂວັນແລ້ວເລີຍ. ແມ່ນ ແບບພໍແຕ່ຄອບຜີ ຄອບຜີຢູ່ໄດ້ ໄກ່ໂຕດຽວມາຄອບຜີຢູ່ນຳໄດ້ເລີຍໃດ໋. ໂອ້ ຄັນໝູໃຫ້ສູ້ເນາະ. ກໍຫຼາຍຄົນເນາະ ກໍ ມີບໍ່ຄົນມາສູ້ໃນບ້ານນີ້? ບໍ່ມີເງິນ. ມີບາງຄູ່ ເຂົາກໍມາສູ້ບໍ່? ມາສູ້ແລ້ວເນາະ. ແມ່ນ ແມ່ນມາສູ້ແລ້ວບໍ່ນີ້? ແມ່ນມາສູ້ແລ້ວບໍ່? ມາສູ້ແລ້ວບໍ່? ແນ່ ລຽບຮ້ອຍ ລຽບຮ້ອຍ. ໂອ້ຍ ແລ້ວກໍດີໃຈນຳນ້ອງໆເພິ່ນ ດີໃຈນຳ. ຢ່າໄປຄິດຫຍັງຫຼາຍ ສຸດທ້າຍກໍເພື່ອຄວາມຮັກທັງສອງ. ແມ່ນໆ ກໍຄອບ ແນວໃດກໍເປັນຄອບເປັນຄົວເຮົາຄືເກົ່າແຫຼະນ້ອງເອີຍ. ບໍ່ໃຫ້ຄິດໄດ້ວ່າເຈົ້າມາສູ້ຂ້ອຍນັ້ນນີ້ ຄົນເປັນຜູ້ຍິງກໍບໍ່ໃຫ້ຄິດຫຼາຍ ແລ້ວກໍບໍ່ໃຫ້ນ້ອຍໃຈນຳວ່າ ໝູ່ເດ້ ຍັງແຕ່ງອີ່ຫຍັງ ຄວາມຮັກເນາະ ບາງຄັ້ງມັນກະບໍ່ແມ່ນວ່າຈະດ້ວຍເງິນສະເໝີໄປ. ບາງຄົນແຕ່ງກັນເບິດເປັນຮ້ອຍລ້ານພັນລ້ານ ຢູ່ກັນສອງສາມມື້ກໍມີແມ່ນບໍ່? ແມ່ນ. ບາງຄົນນີ້ເຮັດຮີດເຮັດຄອງ ຢູ່ກັນຈົນເຖົ້າຈົນແກ່ກໍບໍ່ອຶດ. ເຮົາກໍຕ້ອງເບິ່ງໃນແງ່ດີ. ເພິ່ນກໍຮັກແທ້ແຫຼະ ເພິ່ນກໍສູ້ຊີວິດໄປກັບເຮົາສ່ຳນີ້ແຫຼະເນາະ. ແມ່ນໆ. ເຮົາເບິ່ງຄວາມຫວານຕອນຢູ່ອັນ ຢູ່ເຮືອນເນາະ ໄດ້ແລ້ວນະ. ດຽວບ່າວຈອຍຈະຕັດພາບມາໃຫ້ເບິ່ງອີກເທື່ອໜຶ່ງເດີທ່ານຜູ້ຊົມ. ແມ່ນໆ ແລ້ວກໍເປັນພະຍານຮັກໃຫ້ເພິ່ນອີກ. ແມ່ນໆ. ຖ້າມື້ໃດເດີ ຖ້າເພິ່ນຜິດກັບນ້ອງ ເອົາຄລິບພວກອ້າຍມາໃຫ້ເບິ່ງໂລດ. ນີ້ ມື້ນັ້ນນີ້ ເຈົ້າຍັງຫວານກັບຂ້ອຍສ່ຳນີ້ ວ່າຊີ້. ເນາະ ແມ່ນໆ. ເອົາ ເຮົາມາເປັນພະຍານໃຫ້ໄດ້ ເກັບພາບໄວ້ໃຫ້ ບໍ່ແມ່ນທຳມະດາ. ຮັກກັນໄປດົນໆ ນ້ອງເອີຍ. ບັດເຮົານະ ຄືບໍ່ມີຜູ້ມາຖ່າຍ. ໂອ້ ສະໄໝເຮົາບໍ່ມີ ບໍ່ມີຮູບໃດ໋. ບໍ່ມີ ບໍ່ມີຮູບອີ່ຫຼີອ້າຍ. ຂ້ອຍຜູກແຂນກັບ ບໍ່ມີຮູບເລີຍ ບໍ່ມີຮູບຈັກໃບເລີຍ. ອ້າຍຊື່ຫຍັງ? ຮະ? ອ້າຍຊື່ຫຍັງ? ຊື່ຈອຍ ອ້າຍຊື່ຈອຍ. ອໍ ອ້າຍນີ້ເຄີຍເຫັນຢູ່ແບບລາວໄລຟ໌ສົດ ໄລຟ໌ສົດຕະຫຼອດເນາະ ອ້າຍຕຽງຄຳ. ແມ່ນ ຕຽງຄຳນາກາຍ. ກໍມາບ້ານ ອ້າຍມາແຕ່ສະຫວັນນະເຂດພຸ້ນ ອ້າຍ ມາຕາມຫາຫົວໃຈເພິ່ນນີ້ນະ ແຕ່ວ່າສຸດທ້າຍມາເຈີສາວໝາກເຟືອງ ຜູ້ໃດກໍເອົາຜົວໄປແລ້ວ. ໂອ້ ໂອ້ ຍັງມີແຕ່ສາວໂສດບໍ່ໄດ້ແຖວນີ້. ໂອ້ ສາວໂສດຫຼາຍເນາະແຖວນີ້ເນາະ. ເອີ ແມ່ນ ມີແຕ່ຜູ້ງາມ ໆ. ໂຕຢາກເຫັນເດ້ ໄປ. ບໍ່ ເຮົາສັງເກດເບິ່ງ ຄົນຜິວຂາວສ່ວນຫຼາຍຈະເລີ່ມມີແຟນ ເລີ່ມຊິແຕ່ງງານແລ້ວ. ຄົນຜິວດຳ ຄົນຜິວດຳສ່ວນນີ້ ແຖວນີ້ພັດຍັງໂສດຫຼາຍເດ້. ດຳກໍດຳກ້ຽງ ດຳງາມ. ຄົນເຮົາລະບໍ່ຮູ້ເລືອກ. ແຕ່ວ່າຄົນຜິວເຂັ້ມ ຜິວສີແທນນະ. ເອີ ນ້ອງອີ່ຫຍັງກໍ ອັນທີ່ວ່າຮຽນຢູ່ ມ.5 ແລ້ວເພິ່ນອອກເອົາຜົວລາວ ນ້ອງຢູ່ຄົນຂາວໆນະ ມ.5 ຫຼື ມ.6 ນີ້ແຫຼະ ນ້ອງຫຍັງເນາະ? ເອີ ສອນໄຊບໍ? ນ້ອງສອນໄຊຫວາ? ຄົນງາມໆຢູ່ດອກ. ແມ່ນ ເນາະ. ເຮົາກຳລັງຊິວ່າ ໂອ້ ໄປຖ່າຍຄລິບເພິ່ນກ່ອນວ່າ ມາງວດນີ້ເອົາຜົວຈ່ອຍ. ໄວເນາະ. ເອີ ຖືພາແລ້ວເດ້ເນາະ. ແມ່ນ. ມາ ເອີຍ ເດືອນໜ້າ ຜະລິດປະຊາກອນຊ່ວຍຊາດ. ເດືອນໜ້າຄອດລຽບຮ້ອຍ. 8 ເດືອນ ຜະລິດປະຊາກອນຊ່ວຍຊາດອີກ ຊ່ວຍຊາດ. ໂອເຄ ດຽວອ້າຍໄປກ່ອນເດີ ບັດນີ້ເດີ. ຂອບໃຈຫຼາຍໆທີ່ສະຫຼະເວລາອັນມີຄ່າ ມາລົມກັບພວກເຮົາເນາະ. ໃຫ້ເພິ່ນໜຶ້ງເຂົ້າ ອອກໄປກ່ອນ. ບ່ອນໜຶ້ງເຂົ້າຂອງນ້ອງຫຼ້ານ້ອຍເພິ່ນ ທ່ານຜູ້ຊົມ ກະຊິມີຂ່າວດີໄວໆນີ້ແຫຼະ ທ່ານຜູ້ຊົມ. ນ້ອງຫຼ້ານ້ອຍເພິ່ນກະ ເຮົາກະຮ່ວມຍິນດີກັບນ້ອງເພິ່ນເນາະ. ບ່າວຈອຍພົບເພິ່ນຕັ້ງແຕ່ຢູ່ໃນເຮືອພຸ້ນເດ້ ທ່ານຜູ້ຊົມ. ເຮືອທີ່ຂຶ້ນມາບ້ານໝາກເຟືອງ ເຫັນເພິ່ນຫຍອກຈູ້ຈີກັນກໍ ໂອ້ໂຫ ຫວານກັນຂະໜາດເນາະ ໃໝ່ໆເນາະ ບໍ່ຕິເຂົາເຈົ້າລະ. ນີ້ຄືບ້ານໝາກເຟືອງເດ້ທ່ານຜູ້ຊົມ. ເຮືອນຊັ້ນໃຫຍ່ແຖວນີ້ເນາະ ແຕ່ບໍ່ມີໄຟຟ້າເບິດເທົ່ານັ້ນແຫຼະທ່ານຜູ້ຊົມ. ກາງຄ່ຳກາງຄືນກະງຽບສະຫງົບຄັກປານຫຍັງເນາະ. ມີຄລິບໃຫ້ເບິ່ງ EP ກ່ອນໆ ກະເຫັນຢູ່. ນີ້ທ່ານຜູ້ຊົມ ຫຼັງຈາກນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳແລ້ວ ກໍລົງມາຕັກດິນຊ່ອຍແຟນເພິ່ນໄດ໋. ທຸກຊ່ອຍກັນຫາບ ຫຍາບຊ່ອຍກັນດຶງ ອັນນີ້ແຫຼະເນາະ. ໂອ້ ສະໄໝເຮົາໃໝ່ໆ ກໍແບບນີ້ແຫຼະ. ຊ່ອຍກັນ ຊ່ອຍກັນເນາະ. ເພາະດິນຊຸມເຈົ້ານີ້ອ່ອນເດ້ເນາະ ຄືວ່າແລ້ວ ຊ່ວງນີ້ຝົນຕົກຮ່ຳເນາະ ມັນກໍອ່ອນແດ່. ມີ ເຈົ້ານີ້ຄືໂຊກດີແທ້. ໂຊກດີແຮງ ເຈົ້າໂຊກດີແຮງຫຼາຍເຈົ້າ. ເມຍກໍງາມບໍ່? ເອີ ຄັນສູ້ໄດ້ໃນນີ້ ດີລະ. ໂອ້ ເຂົ້າໄໝ້ປາມັນຕາຍລະ. ເຂົ້າໄໝ້ປາມັນບໍ່? ກໍແມ່ນແຫຼະ. ຄັນມັນເປັນເຂີຍສູ້ໄດ້ແບບຊີ້ນີ້ ສູ້ຫ້າຄົນພ້ອມດຽວໄດ້ບໍ່? ໂອ້ ບໍ່ໄດ້ ບໍ່ໄດ້ເນາະ. ສູ້ໄດ້ແຕ່ຄົນດຽວ ໄດ້ບໍ່ລະ? ສູ້ໄດ້ແຕ່ຄົນດຽວ. ສູ້ຫຼາຍຄົນໄດ້ບໍ່? ໄດ້ຄົນດຽວເນາະ. ມາສູ້ໄດ້ແຕ່ຂ້ອຍນີ້ແຫຼະ ຄິດໃນໃຈຢູ່. ຊ່ອຍ ຊ່ອຍກັນເຮັດຊ່ອຍກັນສ້າງອີ່ຫຼີ. ແນວນີ້ແຫຼະ ຄອບຄົວມັນຈຶ່ງຈະເລີນ. ແມ່ນ ເຂົ້າໄມ້ປາມັນ. ເວົ້າອີ່ຫຼີວ່ານອນພຸ້ນອີ່ຫຼີຫວາ? ບໍ່ຕິນອນພີ້ ບໍ່ນອນພຸ້ນ ນອນພີ້. ໂອ້ ບລັອກນີ້ໄດ້ເອົາມາແຕ່ໃສ ບລັອກນີ້? ຕີເອົາ. ເຮັດເອົາເອງ ຕີເອົາເລີຍ. ສູ້ຊີວິດແຮງ. ມັນຂີ້ຊາຍລະເຮົາເອົາຢູ່ນີ້ໄດ້ແມ່ນບໍ່? ຂີ້ຊາຍກັບແຮ່ເຮົາບໍ່ໄດ້ຊື້ ຈຸດດີ ຈຸດດີ. ຕີເອົາເລີຍ. ຕີເອົາເລີຍເນາະ. ຜູ້ນັ້ນນີ້ເອີ້ນເພິ່ນວ່າຈັ່ງໃດ? ລຸງແລ້ວເນາະ. ເຈົ້າເອີ້ນເພິ່ນ ຮະ? ລຸງ ເອີ້ນລຸງ. ເອີ້ນລຸງບໍ? ບໍ່ແມ່ນລຸງສ່ຽວຕິ? ວ່າແຕ່ສ່ຽວໝູແທ້. ເອົ້າ ກະດຽວເຄີຍເປັນສ່ຽວກັນເດ້ ຢູ່ບໍ່ຢູ່ເພິ່ນມາເປັນນ້ອງເຂີຍເຂົາເຈົ້າເດ້. ໂອ້. ຊິເອີ້ນຈັ່ງໃດວະ ຢູ່ໃນຮີດໃນຄອງກະເອີ້ນລຸງ. ເພິ່ນໄປບ່ອນອື່ນກະສ່ຽວ. ແນວນັ້ນເດ້ ລຸງສ່ຽວ. ທຳອິດກະມາຫຼິ້ນນຳສ່ຽວ ຫຼິ້ນໄປຫຼິ້ນມາເພິ່ນມັກນ້ອງສ່ຽວ. ບໍ່ຈົບ. ບັດນີ້ສ່ຽວທາງນີ້ກໍໄປຫຼິ້ນນຳສ່ຽວທາງນັ້ນ ເພິ່ນມັກນ້ອງຜູ້ນັ້ນນີ້ ເອົາກັນໄດ້ບໍ່ ສົມມຸດວ່າ? ບໍ່ໄດ້ແລ້ວ. ບໍ່ໄດ້. ບໍ່ໄດ້ເນາະ. ບໍ່ໄດ້ແລ້ວ. ເອົາ ຊິເຮັດແນວໃດ ໃຜກໍມັກບັດນີ້ ເອົາ ຊິເຮັດແນວໃດ? ຕ້ອງໄດ້ສະຫຼະຜູ້ໜຶ່ງເນາະ. ຜູ້ໃດກໍໂຍ ບໍ່ຢາກສະຫຼະປານໃດແຫຼະ ບໍ່ໄດ້ເດ້ເນາະ. ປ່ຽນນ້ອງກັນແນວນີ້ບໍ່ໄດ້ເນາະ. ບໍ່ໄດ້ແລ້ວ. ເຈົ້າເອົານ້ອງຂ້ອຍ ຂ້ອຍເອົານ້ອງເຈົ້າ ບໍ່ໄດ້ເນາະ. ບໍ່ໄດ້. ເພາະວ່າເປັນດອງກັນແລ້ວວ່າຊັ້ນຊະເນາະ. ຄະລຳຜີ. ໂອ້ ຄະລຳຜິດຜີອີກ. ທີ່ຈິງກໍມັນບໍ່ມີບໍ່ ເອົາເລີຍ ເປັນສອງດອງດຽວບັດນີ້. ໂອ້. ມັນຊິເວົ້າກັນຍາກເດ້ເນາະ ແນມໜ້າກັນຍາກຢູ່ແລ້ວ. ປ້າເນາະ ຄືເຫດການແບບຊີ້ນີ້ ອັນນີ້ຍົກຕົວຢ່າງຊື່ໆໄດ໋ ເຄີຍມີບໍ່? ບໍ່ມີເລີຍ. ຮະ? ບໍ່ມີ. ບໍ່ມີເນາະ. ຄັນວ່າເຮືອນຫຼັງດຽວລະເອົາເຮືອນຫຼັງດຽວລະໄດ້. ສົມມຸດວ່າຜູ້ນີ້ມີອ້າຍລາວ ກໍໄປເອົາເຮືອນຫຼັງ ເຮືອນນ້ອງ ເຮືອນຜູ້ນີ້ ຜູ້ບ່າວນີ້ ມີອ້າຍລາວໄປເອົາເອື້ອຍຜູ້ນີ້ ລາວລະເອົານ້ອງຊະບັດນີ້ໄດ້. ເຄີຍອ້າຍເຄີຍນ້ອງ. ມີແມ່ນນະ ມີ ເຫດການແທ້ກໍມີ. ບໍ່? ຢູ່ນີ້ໄດ້ບໍ່? ບໍ່ໄດ້ເນາະ ແຕ່ທາງພຸ້ນນີ້ເຮັດແລ້ວ ທາງຜູ້ໄທກໍເຮັດແລ້ວ. ສົມມຸດວ່າອ້າຍເຈົ້ານະເອົາຊະເອື້ອຍລາວນີ້ ເຈົ້າເອົານ້ອງ ມີຢູ່ນີ້ ຢູ່ລາວເຮົານີ້. ບໍ່ໄດ້ເນາະ. ກະໜຶ່ງໃນລ້ານເນາະ ທີ່ຈະເກີດເຫດການແບບຊີ້. ສ່ວນຫຼາຍເຂົາຖືຜີແລ້ວຈະບໍ່ໄດ້ນະ ຖືຜີ ຄັນຖືພຸດແລ້ວໄດ້. ບໍ່ຜິດຜີໃດ ຜິດຜີນີ້ຍາກກໍ ນັ້ນ ຄວາມເຊື່ອຖືຂອງຜີຈະເລິກ ຈະໜັກແໜ້ນກວ່າພຸດ. ບໍ່ ອັນນີ້ອ້າຍຂໍອະນຸຍາດຖາມອີ່ຫຼີ ຄືຢູ່ນີ້ນີ້ ຢູ່ແມ່ນຫຍັງເກາະ ບຳເນາະ ບຳນີ້ເຂົາເຈົ້າກໍເຂົ້າຜີຢູ່ພີ້ບໍ່? ບໍ່. ບໍ່ ບໍ່ ຂອງເຂົາຕ່າງຫາກ ແຕ່ວ່າອັນ ເອົາໄປແມ່ນບໍ່? ອັນນ່າ ຊົນເຜົ່າອັນດຽວກັນ. ຊົນເຜົ່າຢູ່ຄືດຽວ. ເວົ້າຄືກັນ ເວົ້າກັນຮູ້ເລື່ອງ. ບຳນີ້ຄືຢູ່ຫວຽດນາມ. ອໍ. ຢູ່ຟາກພູເບື້ອງນັ້ນ. ວ່າຊິຖາມຢູ່ວ່າບຳຄືຫຍັງ? ແບບຊົນເຜົ່າ ຊົນເຜົ່າມະກອງ ຊົນເຜົ່າບຣູນີ້ແຫຼະ. ບຣູ ໝູ່ກອງ. ເວົ້າອັນດຽວເລີຍໄດ໋ ເຂົາເຈົ້າມາຫາກັນນີ້. ອັນດຽວກັນເລີຍບໍ່? ອັນດຽວອ້ອຍຕ້ອຍເລີຍ. ແຕ່ວ່າການນັບຖືຈະແຕກຕ່າງກັນໜ້ອຍໜຶ່ງເນາະ. ບໍ່ຄືກັນ. ມີຜູ້ໜຶ່ງອັນທີ່ວ່າມັກມາຫັ້ນນະ ຈັກອົງອີ່ຫຍັງລະນະ ອົງມັກມານະ ອົງມາທາງມັກກາຍາກ ອົງໄປເຂົ້າທາງຈໍຫຼໍ ແຕ່ກ່ອນນະ ມີຜູ້ໜຶ່ງທີ່ມັກມາ. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ກໍດຳເນີນມາຮອດທ້າຍຄລິບເຊັ່ນເກົ່າເຊັ່ນເຄີຍເນາະ ກໍເປັນເລື່ອງລາວຂອງນ້ອງຫຼ້ານ້ອຍເພິ່ນ ທ່ານຜູ້ຊົມເນາະ ນ້ອງຫຼ້ານ້ອຍ ບ້ານໝາກເຟືອງ ເມືອງນາກາຍເນາະ ໝູ່ບ້ານສາຍນ້ຳເທີນທີ່ບໍ່ມີໄຟຟ້າເນາະ ທ່ານຜູ້ຊົມ ອິນເຕີເນັດເພິ່ງຈະໄດ້ມາປີນີ້ແຫຼະ ທ່ານຜູ້ຊົມ ກໍຖືວ່າໂຊກດີຂອງທາງເຮົາທີ່ເດີນທາງເຂົ້າມາເນາະ ເລື່ອງລາວຂອງນ້ອງເພິ່ນກໍເປັນຄູ່ຮັກໃໝ່ ທີ່ກຳລັງຈະມີຂ່າວດີໄວໆນີ້ເນາະ ກຳລັງຮ້ອງຂໍກັນແລ້ວ ແຕ່ຍັງບໍ່ຮູ້ມື້ແຕ່ງ ມື້ຈັດງານວ່າຊັ້ນຊະເນາະ ເພິ່ນກຳລັງຊິສ້າງຄອບຄົວໃໝ່ໆແລ້ວທ່ານຜູ້ຊົມເນາະ ກໍມີການກຳລັງເຮັດເຮືອນເຮັດຊານພ້ອມເນາະທ່ານຜູ້ຊົມ ນີ້ກໍຄືເລື່ອງລາວທີ່ເຮົາປະສົບພົບພໍ້ທ່ານຜູ້ຊົມເນາະ ໃນການເດີນທາງຂອງເຮົາຄັ້ງນີ້ ມາໃນແຂວງຄຳມ່ວນນີ້ ກໍຄືເຮົາກໍໄດ້ຖ່າຍທຳນ້ອງພອຍແດ່ ແລ້ວກໍມາເຂົ້ານ້ອງຫຼ້ານ້ອຍແດ່ ນ້ອງລິນດາແດ່ທ່ານຜູ້ຊົມ ກໍຫຼາຍ EP ເຕີບເນາະ ເພາະວ່າບ່າວຈ່ອຍມາຖ່າຍທຳໃນຊ່ວງນີ້ ເດີນທາງມາໄກນີ້ ຄືລົງຊ່ອງບ່າວຈ່ອຍພາທ່ຽວໃນຊ່ອງສຳຮອງອີກຊ່ອງໜຶ່ງເນາະ ຊ່ອງຫຼັກແມ່ນຊ່ອງຈ່ອຍຊົນນະບົດລາວນີ້ທ່ານຜູ້ຊົມ ຊ່ວງນີ້ກໍຍັງບໍ່ທັນໄດ້ກັບເມືອງເຊໂປນ ເຮົາກໍເທີໄດ້ລົງມາແລ້ວ ກໍເສຍເວລາມາເປັນຈິດອາສາ ແລ້ວກໍຖ່າຍຄລິບນີ້ກ່ອນ ຢູ່ພີ້ກ່ອນເນາະ ໂອ້ ເກືອບ 10 ປາຍວັນແລ້ວ ຖືວ່າເຮົາກໍຄິດຮອດເຮືອນຮອດຊານ ສ່ວນສາວຜູ້ໄທນີ້ສົ່ງກັບກ່ອນເນາະ ຫຼັງຈາກທີ່ເຮົາໄປເມືອງລັບແລມາແລ້ວ ແລ້ວກະສົ່ງລາວກັບກ່ອນທ່ານຜູ້ຊົມເນາະ. ເມືອຖ້າຢູ່ເມືອງອາດສະພອນ ບ່າວຈອຍເດີນທາງຈາກເມືອງເຊໂປນມາຮອດທ່າແຂກ ແຂວງຄຳມ່ວນນີ້ກໍ 300 ປາຍກວ່າກິໂລ ມາອອກຊົນນະບົດອີກ ເກືອບເຂົ້າ 400 ກິໂລພຸ້ນແຫຼະທ່ານຜູ້ຊົມເນາະ. ເວລາເດີນທາງເມືອກໍຂີ່ມໍເຕີໄຊມາເດ້ທ່ານຜູ້ຊົມ ເວລາເດີນທາງເມືອກໍໄປແວ່ອາດສະພອນກ່ອນ ນອນຢູ່ອາດສະພອນຄືນໜຶ່ງ ຈັ່ງເດີນທາງກັບໄປຕໍ່ເມືອງເຊໂປນເນາະທ່ານຜູ້ຊົມ. ໂອເຄທ່ານຜູ້ຊົມ ສຳລັບຄລິບວິດີໂອນີ້ ບ່າວຈອຍຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.